ວິທີຫາຢູ່ຫາກິນແບບບ້ານໆ ໃສ່ມອງເດີພີ່ນ້ອງ. ອັນນີ້ບໍ່ແມ່ນຊອດໄດ້ໃສ່ມອງ ເຫັນບໍ່ ຕາຂ່າຍມອງເຂົາເຈົ້າ ເອົາມອງແຍ່ລົງໄປ ນີ້ ມອງແລ້ວກໍໄມ້ແຍ່ໆໆໆໆ ເຫັນບໍ່ ເອົາແຍ່ໆໆ ຫາກິນຢູ່ຫ້ວຍຢູ່ຮ່ອງແບບທຳມະຊາດ. ໄດ້ຫຼາຍບໍ່? ບໍ່ໄດ້. ປານ້ອຍ ຫາກິນແບບບ້ານໆ ນີ້ ໃສ່ມອງແລ້ວກໍໄມ້ເດລົງໄປ ໄລ່ປາລົງບາດນີ້. ຍົກເບິ່ງໄດ້ບໍ່? ມາລຸ້ນນຳກັນພີ່ນ້ອງ. ໂອ້ ບໍ່ໄດ້. ນີ້ ໃສ່ມອງແບບບ້ານໆນະ ແຕ່ກີ້ພໍ່ບ້ານກໍເຄີຍເຮັດຢູ່ ອັນແບບນີ້ນະ ແຕ່ລືມແລ້ວດຽວນີ້ນະ. ນີ້ ບໍ່ໄດ້ ບໍ່ໄດ້ປາພີ່ນ້ອງ. ໄປລຸ້ນນຳກັນເດີ ພໍ່ບ້ານຊິນຳໄປລຸ້ນໃຫ້ເບິ່ງ. ນີ້ ໄປຫາກິນແບບພື້ນບ້ານ ແບບວິຖີຊີວິດຂອງຊາວບ້ານເພິ່ນ ຫາຢູ່ຫາກິນ ນຳຫ້ວຍນຳຮ່ອງ ນຳປູນຳປາແບບນັ້ນນະ. ຕິດຕາມນຳກົນໄປເລື້ອຍໆ ພີ່ນ້ອງ. ນີ້ເບິ່ງ ນີ້ໄດ້ປາໂຕໜຶ່ງພີ່ນ້ອງ. ນີ້ ໂອ້ ໝານໆໆໆ ໄດ້ໂຕໜຶ່ງລະ ໝານລະ. ນີ້ເຫັນບໍ່ ໄດ້ປາໂຕໜຶ່ງລະ. ນຳກົນເພິ່ນໄປນີ້ແຫຼະ ໄປເລາະ ແບບວິຖີຊີວິດຂອງຊາວບ້ານ ແບບຊົນນະບົດເພິ່ນຫາຢູ່ຫາກິນ ເອົາມອງແຍ່ລົງໄປແລ້ວກະປະໄປຫັ້ນເນາະ. ເຂົາເອີ້ນມອງ ລືມແລ້ວນະ ແຕ່ກີ້ກໍເຄີຍເຮັດຢູ່ ຕອນຢູ່ນຳ ສະໄໝມື້ລາງພໍ່ໂສນພາໄປເຮັດຢູ່ນ້ຳຕຽນນະ. ເດ້ ຍົກຂຶ້ນມາແລ້ວ ນີ້ໄດ້ເຕັມແລ້ວ. ໃສ່ມອງ ນີ້ ສອງຄົນ. ຍົກຂຶ້ນໄດ້ບໍ່? ໄປລຸ້ນນຳກັນ. ບໍ່ໄດ້ ບໍ່ໄດ້ຈັກຄົນ. ປານ້ອຍ ປາບໍ່ຫຼາຍ ປານ້ອຍດຽວ. ການທຳມາຫາກິນຂອງຊົນເຜົ່າໝູ່ເຮີ ໝູ່ເຮີຂາວ ໝູ່ເຮີ ໝູ່ເຢີນີ້ ທຳມາຫາກິນຂອງເພິ່ນແບບບ້ານໆ. ສ່ຳນີ້ແຫຼະພີ່ນ້ອງ ພໍ່ບ້ານກໍເມື່ອຍນຳກົນເພິ່ນລະ. ພໍລະ ໂອເຄ ບາຍ. ເລາະເກັບພາບບັນຍາກາດໄປຝາກພີ່ຕອນນ້ອງເນາະ ຜູ້ຢູ່ໄກ ແລະ ຢູ່ໃກ້ ຜູ້ຮັກ ແລະ ຜູ້ຊັງ ໄດ້ເບິ່ງໄດ້ຊົມນຳກັນໝົດທຸກຜູ້ທຸກຄົນເນາະ. ໂອເຄ ບາຍບາຍ.